ໃນວັນທີ 28 ຜ່ານມາ, ຄະນະໂຄສະນາອົບຮົມສູນກາງພັກໄດ້ຈັດຕັ້ງພິທີເຊື່ອມຊຶມດຳລັດຂອງລັດຖະບານເລກທີ 294/ລບ ເລກທີ 300/ລບ ກ່ຽວກັບການຝຶກອົບຮົມ ແລະ ການພັດທະນາພະນັກງານລັດຖະກອນ, ການປະເມີນຜົນປະຕິບັດວຽກງານຂອງພະນັກງານລັດຖະກອນ ຢູ່ທີ່ຫ້ອງປະຊຸມໃຫຍ່ຂອງຄະນະໂຄສະນາອົບຮົມສູນກາງພັກ ຫຼັກ 6. ໃນພິທີດັ່ງກ່າວເຜີຍແຜ່ດຳລັດ ສອງດຳລັດດັ່ງກ່າວນີ້ ຈາກທ່ານ ວິໄສ ບັນດານຸວົງ ຮອງລັດຖະມົນຕີກະຊວງພາຍໃນ, ມີບັນດາຫົວໜ້າກົມ, ຮອງກົມ, ຫົວໜ້າພະແນກ, ຮອງພະແນກ ແລະ ພະນັກງານວິຊາການທັງໝົດພາຍໃນຄະນະໂຄສະນາອົບຮົມສູນກາງພັກ ເຂົ້າຮັບຟັງ. ໃນພິທີດັ່ງກ່າວ, ທ່ານຍົກໃຫ້ເຫັນຄວາມສຳຄັນຂອງສອງລຳດັບ ແມ່ນເວົ້າເຖິງກ່ຽວກັບການຈັດວຽກງານລັດຖະກອນ, ການຄຸ້ມຄອງພະນັກງານລັດຖະກອນ, ການແບ່ງຂັ້ນການປົກຄອງແຕ່ລະຂັ້ນຂອງພະນັກງານລັດຖະກອນ, ເນື້ອໃນລັດຖະກອນ ແລະ ຕຳແໜ່ງບໍລິຫານຕ່າງໆ, ກຳນົດແຜນການຝຶກອົບຮົມວຽກງານລັດຖະກອນ, ການປະເມີນການເຮັດວຽກຂອງແຕ່ລະບຸກຄົນ, ການແຕ່ງຕັ້ງ, ການຍົກຍ້າຍ, ການສັບຊ້ອນລັດຖະກອນ, ການປະຕິບັດວຽກ ແລະ ວິໄນ ແລະ ການຍ້ອງຍໍພະນັກງານລັດຖະກອນ. ນອກຈາກນັ້ນ, ທ່ານຍັງໄດ້ຍົກໃຫ້ເຫັນເນື້ອໃນການຄຸ້ມຄອງການພັດທະນາພະນັກງານລັດຖະກອນ ແມ່ນກຳແໜ້ນໃຫ້ເຫັນຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປະຕິບັດການເຄື່ອນໄຫວວຽກງານຂອງລັດຖະບານ ແລະ ການຄຸ້ມຄອງຂອງພະນັກງານລັດຖະກອນ ໂດຍນຳໃຊ້ຄວາມຮູ້ຄວາມສາມາດໃນການເຮັດວຽກ, ຄຸນວຸດທິການສຶກສາ ແລະ ການກຳນົດພະນັກງານ ແລະ ບັນດາມາດຕາຕ່າງໆຂອງດຳລັດອື່ນໆທີ່ມີຢູ່ໃນກົດໝາຍ ແລະ ດຳລັດນີ້. ໃນຕອນທ້າຍ, ທ່ານຍັງໃຫ້ຄຳເຫັນກ່ຽວກັບການຄຸ້ມຄອງພະນັກງານໃນຂັ້ນຕ່າງໆ ໃຫ້ມີຄວາມເອົາໃຈໃສ່ໃນການຄຸ້ມຄອງ, ຕິດຕາມ, ປະເມີນຜົນຕ່າງໆ. ສຳລັບມາຮອດນີ້, ຂໍຂອບໃຈນຳບັນດາທ່ານທີ່ໄດ້ຕິດຕາມຮັບຊົມຕະຫຼອດມາ. ແລ້ວພົບກັນໃໝ່ໃນຂ່າວພາກຕໍ່ໄປ. ມາຮອດນີ້, ຂ້າພະເຈົ້າ ເກດແກ້ວ ສໍສຸພັນ ຕ້ອງກ່າວຄຳວ່າສະບາຍດີ.